ຍຢາກຂໍນຳອ້າຍເດ້ ເອື້ອຍປູກອີ່ຫຍັງ ປູກໝາກຫຸ່ງ ປູກກ້ວຍເດ້ ແລ້ວເວົ້າ. ອໍ ອັນວ່າຜູ້ທີ່ວ່າລາວຢາກໄດ້ຜູ້ປັບໜ້າດິນນີ້ ຄືຂອງປູກຂອງຝັງລາວຢູ່ຫັ້ນບໍ່? ໂດຍ. ແລ້ວເວົ້າຢາກໃຫ້ເຮົາເດ້ແບບນີ້. ຢາກໃຫ້ເຈົ້າຢູ່ປູກຢູ່ຫັ້ນເລີຍ? ໂດຍ ໃຫ້ເຮົາເລີຍແບບ. ເຂົາໃຫ້ນັ້ນໃຫ້ຊື່ໆບໍ່? ໂດຍ ຄືຕ້ອງເອົາເງິນອີກ? ລາວຢາກຂໍນຳອ້າຍ ລາວເວົ້າຢາກຂໍນຳອ້າຍ ຢາກຊື້ເຂົ້າກິນ ບໍ່ມີເຂົ້າກິນ. ມີເງິນໃຫ້ ມີແຕ່ໃຫ້ລາວກົນເອົາໄປປູກໄປຝັງທາງອື່ນຊະເດີ. ໂດຍ ເປັນພວກກ້ວຍເປັນຫຍັງຕ່າງໆ ຕັ້ງແຕ່ມື້ອື່ນໃຫ້ລາວກົນໄປໂລດ. ໂດຍ. ເອົາ ພີ່ນ້ອງເນາະ ຄືເກົ່າຄືເດີມ ພາບເກົ່າ ຄັນຊິເວົ້າກັນເນາະ ຟ້າຝົນຕົກລົງມາ ແລ້ວກະຄວັນໄຟ ເຮັດຢູ່ເຮັດກິນ ເວົ້າພີ່ນ້ອງເນາະ ຄວັນກະລຸກຄຸຂົ້ວ ຟ້າຝົນຕົກ ແລ້ວກະຟ້າຮ້ອງນຳ ຕອນນີ້ພີ່ນ້ອງເນາະ. ເອົາ ເຈົ້າຂອງເພິ່ນນີ້ໄປອາບນ້ຳພີ່ນ້ອງເນາະ ຫາກະຊຸຍກັນແປັບດຽວໜຶ່ງວ່າຊັ້ນ ທາງນ້ອງຕີເວົ້າ. ເອົາ ມານີ້ແຫຼະພີ່ນ້ອງເນາະ ດຽວມາແຈ້ງພີ່ແຈ້ງນ້ອງ FC ເຮົານຳກັນອີກເນາະ ເຂດຂອງທາງແມ່ນ້ອງເອິງ ຊ່ວງຈະຄ່ອຍຄ່ຳລົງແລງ ປະມານ 5 ໂມງໃນຕອນນີ້ກະພີ່ນ້ອງເອີຍ ແຕ່ວ່າມັນຟ້າຝົນຕົກມັນກະຄ່ຳໄວເນາະພີ່ນ້ອງເນາະ. ໂອ້ຍ ເອົາ ມາໝູນເບິ່ງອັນນ່າຫ້ອງຄົວລາວກ່ອນເນາະ. ອັນນີ້ເປັນແທ້ນີ້ ເຮັດກິນຫຍັງອັນນີ້? ໂອ້ ຕົ້ມຫຍັງນ້ອງນີ້? ຮະ? ໂອ້ ຕົ້ມກັບເຂົ້າບໍ່? ນຶກວ່າຕົ້ມໜໍ່ໄມ້ ບໍ່ແມ່ນເນາະ. ຄັນຊິເວົ້າກໍຕົ້ມກ່ຽວກັບເຄື່ອງໃນຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ດຽວ ອັນນ່າ ລໍທາງເຈົ້າຂອງລາວມາກ່ອນພີ່ນ້ອງເອີຍ ໄປອາບນ້ຳ ອາບນ້ຳ. ໂອ້ ຟ້າຝົນດິນເນາະ ດີແຕ່ວ່າຊື້ແລ້ວທີ່ດິນເນາະ ກະຊື້ແລ້ວ ແລ້ວກະບໍ່ພໍຮອດ ອັນນ່າ ເຄິ່ງຊົ່ວໂມງ ຟ້າຝົນກໍລົງມາເລີຍພີ່ນ້ອງເນາະ. ໂອ້ຍ ເໝືອນລໍຖ້າຢາກໃຫ້ຊື້ແລ້ວນະພີ່ນ້ອງເອີຍເນາະ. ເອົາເນາະ ດຽວເບິ່ງກ່ອນພີ່ນ້ອງເອີຍ. ເປີດຢູ່ນີ້ເລີຍ. ເອົາ ພີ່ນ້ອງ ມາຢູ່ໃຕ້ຕາລ່າງທາງເຮືອນນ້ອງຕີກ່ອນ. ໂອ້ ເອົາ ເຈົ້າຂອງທາງເຮືອນຊານ ສະບາຍດີ. ສະບາຍດີ. ໂອ້ ໄດ້ຫຍັງກິນນະ? ກິນໜໍ່ໄມ້. ກິນໜໍ່ໄມ້. ໂດຍ. ໂອ້ ໃຊ່ອັນລູກເຈົ້ານອນບໍ່? ນອນ. ປ້າ ນອນຄ່ຳແລງຊ້ຳເນາະ. ໂດຍ. ບໍ່ແຮງແລ້ວພີ່ນ້ອງເນາະ. ນ້ອງຕີ ນ້ອງຂອງທາງແມ່ນ້ອງເອິງແຫຼະພີ່ນ້ອງເນາະ ຫຼືວ່າທາງນ້ອງຊີນະ ທີ່ເຮົາ ອັນນ່າ ຕິດຕາມ ເຮົາກະເຂົ້າຄລິບນຳກັນເລື້ອຍຢູ່ພີ່ນ້ອງເນາະ. ຄັນຊິເວົ້າກະ ອັນນີ້ຫ້ອງຄົວເຈົ້າຊັ້ນບໍ່ນ້ອງ ອັນນີ້ນະ? ໂດຍ. ໜຶ້ງເຂົ້າໜຶ້ງນ້ຳກໍໜຶ້ງຢູ່ນີ້ບໍ່? ໂດຍ. ຈັ່ງໃດ ອັນນີ້ບໍ່ໄດ້ຈຸໄຟໜຶ້ງເຂົ້າບໍ່ມື້ນີ້? ບໍ່ມີໄຟ ບໍ່ມີໃຜເອົາລູກ ບໍ່ມີໃຜຈຸ ບໍ່ມີຄົນເອົາລູກ. ໂດຍ. ອັນນີ້ແນວກິນອັນນີ້ເນາະ. ໂດຍ. ຈັກແມ່ນຫຍັງແມ່ນຢາພີ່ນ້ອງເອີຍເນາະ. ເອົາ ໃຊ້ໄຟນັ້ນຮຸ່ງຢູ່ບໍ່? ສະວິດປິດເປີດເອົາຫັ້ນບໍ່? ໂດຍ. ໃຫ້ລອງເບິ່ງຢູ່ຫະ ໃຫ້ເຈົ້າຂອງໄດ້ເປີດເບິ່ງເນາະ. ໂອ້ ເອົາ ໂອເຄພີ່ນ້ອງເນາະ ແຈ້ງແດ່ໄຄແດ່. ເອົາ ດຽວເບິ່ງນຳກັນອີກພີ່ນ້ອງເອີຍ. ເນາະ ລາວກໍເອົາລູກເຕົ້າໄປອາບນ້ຳອາບໃນ ທາງແມ່ນ້ອງເອິງກະ ແຕ່ວ່າຍັງບໍ່ສາມາດປິ່ນກ້ອງໃສ່ໄດ້ພີ່ນ້ອງ ລູກລາວຍັງບໍ່ທັນໄດ້ໃສ່ເສື້ອຜ້ານະແພ. ເນາະ ນຳລາວພີ່ນ້ອງເນາະ. ເອົາ ດຽວລາວໃສ່ເສື້ອຜ້ານະແພ ແລ້ວກະພູດຄຸຍນຳກັນອີກເນາະ. ໂອ້ຍເນາະ ຄ່ຳມືດຟ້າຝົນຕົກຄືເກົ່າເທ້ນະ ມີໝູນເຫ່ຍແຫຼະ. ໂອ້ ອ້ຍເນາະ ພີ່ນ້ອງເອີຍ ເອົ້າ ໂອ້ ປຽກໆ ຄືເກົ່າຄືເດີມເນາະ ມື້ນີ້ກະແຂ່ງຟ້າແຂ່ງຝົນ ຊ່ວງຄ່ອຍຄ່ຳລົງແລງ. ໂອ້ຍເນາະ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະ ພີ່ນ້ອງເນາະ. ຖືວ່າເຂດຂອງທາງແມ່ນ້ອງເອິງນີ້ກະເລື່ອງທີ່ດິນທີ່ທາງເນາະ ເຮົາກະຕິດຕາມ ຖືວ່າເກືອບ 2 ອາທິດປາຍພີ່ນ້ອງ ຫຼືວ່າ 3 ອາທິດເນາະ ແຕ່ວ່າໄປເບິ່ງມາກະໝ່ອງສາມໝ່ອງແລ້ວພີ່ນ້ອງ ສຸດທ້າຍກະໄດ້ຊື້ຢູ່ໝ່ອງ 9 ຄູນ 9 ນີ້ພີ່ນ້ອງເນາະ ເພາະວ່າກະລາວ ຖ້າໄປໝ່ອງອື່ນລາວກໍບໍ່ກ້າໄປຢູ່ວ່າຊັ້ນເນາະພີ່ນ້ອງເນາະ ຈຳເປັນຕ້ອງຊື້ໃຫ້ລາວຢູ່ນີ້ເນາະ. ເພາະສະນັ້ນກະ ຖ້າບໍ່ມີສັດທາເນາະ ຫຼືວ່າຖ້າບໍ່ມີທາງຜູ້ໃຫຍ່ໃຈບຸນມອງເຫັນລາວນີ້ກະ ການຊື້ ຫຼືວ່າການມອບ ຫຼືວ່າອັນນ່າ ຄວາມດີໃຈນີ້ກະບໍ່ເກີດໄດ້ພີ່ນ້ອງເນາະ. ເພາະນັ້ນກະເລີຍນີ້ແຫຼະເນາະ ເພາະສະນັ້ນກະຄວາມສັດທາ ຄວາມເຫຼື້ອມໃສຈາກທາງຜູ້ໃຫຍ່ໃຈບຸນທີ່ເພິ່ນມອງເຫັນເນາະ. ເອົາ ກະຫັ້ນແຫຼະພີ່ນ້ອງເອີຍ ກໍຖືວ່າຢູ່ໃນຂັ້ນຕອນຕໍ່ໄປ ເຮົາກໍຊິຕິດຕາມເບິ່ງນຳກັນອີກບາດນີ້ເນາະ ຊື້ທີ່ດິນທີ່ທາງໃຫ້ແລ້ວ. ແຕ່ວ່າກ່ອນຊິຊື້ມື້ນີ້ກໍມີເຫດແດ່ຈັກໜ້ອຍພີ່ນ້ອງເນາະ ມີເຫດແບບວ່າຄົນແບບວ່າ ເຮົາກໍບໍ່ຮູ້ຄືກັນແຫຼະເນາະ ແບບວ່າໃກ້ເຮືອນຄຽງຫັ້ນແຫຼະ ອັນນ່າ ລາວຢາກມາໄດ້ຄ່າປັບທີ່ດິນພີ່ນ້ອງ ຄ່າປັບທີ່ດິນໝ່ອງອັນນ່າ ຂ້າງໆທາງກັບຕິດໝ່ອງອັນນ່າເຮືອນທີ່ດິນຂອງແມ່ນ້ອງເອິງນະພີ່ນ້ອງເອີຍເນາະ. ແຕ່ວ່າທີ່ດິນນັ້ນກະມັນບໍ່ແມ່ນທີ່ດິນລາວ ແລ້ວກະທີ່ດິນຂອງອ້າຍຜູ້ຂາຍຫັ້ນ ແຕ່ວ່າປັບແບບເຈົ້າຂອງປັບງານແຕ່ງລູກເຈົ້າຂອງນະພີ່ນ້ອງ ແລ້ວຊຶ່ງມັນ ຄັນຊິວ່າເຮົາມຸມມອງໄປແລ້ວກະ ມັນບໍ່ໃຊ່ນະພີ່ນ້ອງເນາະ. ຄັນຊິເວົ້າກະຄົນແບບ ຄັນຊິເວົ້າກະ ຄັນວ່າອັນນັ້ນກະດິນຂອງລາວ ແລ້ວວ່າເຮົາ ອັນນີ້ກະອີກແນວໜຶ່ງເນາະ. ເອົາ ກະຈັ່ງວ່າກັນພີ່ນ້ອງເນາະ. ກັບເລື່ອງປັບໜ້າດິນເນາະ ປັບໜ້າດິນນີ້ກະລອບໆຂ້າງເຮືອນນະ ກະບໍ່ມີໃຜວ່າເຫັນ ບໍ່ຢາກໃຫ້ເຫັນດີນຳພີ່ນ້ອງເນາະ ກະບໍ່ມີຢາກໃຫ້ໃຜປັບນຳ ກະເລີຍອັນນ່າ ກະມີແຕ່ວ່າໃຫ້ເຂົາເຈົ້າຖອນກົກໄມ້ກົກຕອກຂອງປູກຂອງຝັງອອກໄປ ແລ້ວກະເຄຍໝາກຈົກເອົາແຫຼະພີ່ນ້ອງເອີຍ ປະດັບປະດາເອົາແຫຼະພີ່ນ້ອງເອີຍເນາະ. ເນາະ ເຮີ້ຍ ເປັນຈັ່ງໃດ? ແລ້ວແຫຼະ. ເອົາອອກມາພີ້ກ່ອນກໍໄດ້ ຈັກໜ້ອຍຈັ່ງອັນນີ້ພີ່ນ້ອງ ມັນໄໝ້ໝໍ້ໄດ້ນີ້ ນ້ຳບົກໄດ້ນີ້ ເບິ່ງ ເອົານີ້ໄມ້ກ່ອນ. ເອົາ ສະບາຍດີທັງອັນນ່າພີ່ນ້ອງກ່ອນເນາະ ທັງຜູ້ໃຫຍ່ກ່ອນເນາະ ມາແຕ່ອາບນ້ຳ ແລ້ວກໍພາລູກເຕົ້າ. ສະບາຍດີ. ໂດຍ ໂດຍ ເອົາ ອາບນ້ຳອາບໃນເນາະ. ໂອ້ຍ ພາກັນເຂົ້າໄປກ່ອນລູກ ມັນຊິບໍ່ສະບາຍເດ້ຫາ ອັນນັ້ນໄດ໋ ໄປ. ໃສ່ນ້ອງເອິງເດ້ ເອົານ້ອງໄປໃນລູກ ເອົາໄປໃນພຸ້ນກ່ອນແດ່. ຫົວຍັງຫຼອນຢູ່ ອາບນ້ຳແລ້ວຍັງມາຫຼິ້ນຝົນຢູ່ເນາະ ເນາະ. ນ້ຳບໍ່ບົກບໍ່ ຫາເບິ່ງຢູ່ຫາ? ຍັງ. ໄດ້ຢູ່ບໍ່? ໂດຍ ຍັງໄດ້. ໂອເຄ ໂອເຄ ໃສ່ພີ່ນ້ອງເນາະ. ເອົາ ອັນນີ້ໃຫ້ທາງນ້ອງຕີຈັບກ້ອງໃຫ້ພີ່ນ້ອງແລ້ວ ນັ້ນກໍມີແຕ່ວ່າຊິເຂົ້າໄປນັ່ງຢູ່ໃນກະຕູບອີກຄືເກົ່າເນາະ. ໂດຍ ດຽວບໍ່ເຊັງຊິພູດຄຸຍແລ້ວກໍແຈ້ງນຳກັນອີກ ເພາະວ່າຈົບຈາກທີ່ດິນໄປແລ້ວ ກໍຢາກໃຫ້ທາງພີ່ນ້ອງ FC ເຮົາຮັບຮູ້ນຳກັນຫັ້ນແຫຼະພີ່ນ້ອງເນາະ. ອ່ະ ດຽວອັນນີ້ກໍເບິ່ງນີ້ໄດ້ ຢ້ານໄຟໄໝ້ໝໍ້ເນາະ. ໂອເຄ ອ່ະ ດຽວເລີກແປັບໜຶ່ງເດີ. ໂອ້ຍ ເອົາ ຂອບໃຈນ້ອງ. ໂອ້ຍເນາະ ພີ່ນ້ອງເອີຍ ຟ້າຝົນມານີ້ກະຈັດວ່າ ເຮີ້ຍ ຫາເປີດເບິ່ງຢູ່ຫາ. ແກະ ແກະ ອັນນີ້ເຄື່ອງໃນຊັ້ນບໍ່? ໂດຍ. ໂອ້ ເອົາມາແຕ່ໃສອັນນີ້ນະ? ຊື້ຢູ່ໃສອັນນີ້ນະ? ຊື້ຫວຽດໄປຂາຍຢູ່ນີ້ເດ້. ໂອ້ ເພິ່ນຊິວ່າກໍເປັນປະເພດປອດນີ້ບໍ່? ໂດຍ. ຕົ້ມແລ້ວເຮັດຈັ່ງໃດກິນບາດນີ້? ກ້ອຍບໍ່? ໂດຍ ກ້ອຍ ລູກ ໃສ່ເຜັດ ຢ້ານລູກກິນບໍ່ໄດ້ ໄດ້ເຜັດ. ຕົ້ມແລ້ວກໍເຮັດນ້ຳແຈ່ວ ແລ້ວກໍນ້ຳພລິກເນາະ. ໂດຍ. ເທົ່າໃດອັນນັ້ນເຈົ້າຊື້ນະ? 60. 60 ພັນ. ໂດຍ. ໂອ້ ໄປຢູ່ຕະຫຼາດກໍມາຮອດເຮືອນຊານເລີຍເນາະ ຊື້ເອົາເນາະ. ໂດຍ. ເອົາລະພີ່ນ້ອງ ອັນວ່າ ຫັ້ນແຫຼະ ອັນນ່າ ທາງອັນແມ່ນ້ອງເອິງ ອັນນ່າ ທີ່ດິນທີ່ທາງນີ້ກະ ຄືວ່າແຫຼະເນາະ ເຮົາຊື້ເປັນຂອງເຮົາເອງ ແລ້ວກະຈະບໍ່ອັນນັ້ນດອກເນາະ. ໂດຍ. ແຕ່ວ່າອັນຄົນທີ່ມາເວົ້າມື້ເຊົ້ານີ້ ລາວຄົນຮູ້ຈັກກັນບໍ່ ທີ່ວ່າລາວຢາກໄດ້ປັບທີ່ດິນນະ? ໃຊ່. ຕອນຊື້ທີ່ດິນມື້ເຊົ້ານີ້ແຫຼະ ລາວມາໂວຍວາຍແຫຼະ ລາວຢາກໄດ້ຄ່າຫຍັງ ປັບໜ້າດິນນຳ ໂດຍ ເຈົ້າຂອງ ອັນຜູ້ອ້າຍລາວຫັ້ນໃດ໋. ໂດຍ. ກໍຊິບໍ່ມີຫຍັງລະມັ້ງເນາະ. ໂດຍ. ນີ້ກໍແບບເອື້ອຍຢາກຂໍນຳອ້າຍເດ້ ເອື້ອຍປູກຫຍັງ ປູກໝາກຫຸ່ງ ປູກກ້ວຍເດ້ ແລ້ວເວົ້າ. ອໍ ອັນວ່າຜູ້ທີ່ວ່າລາວຢາກໄດ້ຜູ້ປັບໜ້າດິນນີ້ ຄືຂອງປູກຂອງຝັງລາວຢູ່ຫັ້ນບໍ່? ໂດຍ. ເອົ້າ ລາວຄືບໍ່ກົນເອົາ ກົກໝາກຫຸ່ງນະຂອງລາວບໍ່? ໂດຍ. ແລ້ວເວົ້າ ກະມີແຕ່ວ່າເຈົ້າບອກໃຫ້ລາວນະກົນເອົາໄປປູກໝ່ອງໃໝ່ເນາະ. ໂດຍ. ລາວເວົ້າຢາກໃຫ້ເຮົາເດ້ແບບນີ້ ຢາກໃຫ້ເຈົ້າຢູ່ປູກຫັ້ນເລີຍ. ໂດຍ. ໃຫ້ເຮົາເລີຍແບບ ມັນກົກໝາກຫຸ່ງເດ້. ເອົາໃຫ້ນັ້ນໃຫ້ຊື່ໆບໍ່? ໂດຍ. ຄືຕ້ອງເອົາເງິນອີກ? ລາວຢາກຂໍນຳອ້າຍ ລາວເວົ້າຢາກຂໍນຳອ້າຍ ຢາກຊື້ເຂົ້າກິນ ບໍ່ມີເຂົ້າກິນ. ນຳອ້າຍຜູ້ຂາຍດິນຫັ້ນບໍ່? ໂດຍ. ບໍ່ແມ່ນ ລາວປູກດິນອ້າຍເດ້ ປູກຢູ່ດິນອ້າຍເດ້ ປູກໝາກຫຸ່ງເດ້. ລາວເວົ້າບອກໃຫ້ເຮົາບອກເຈົ້ານີ້ນະ. ບັດນີ້ເອົາງ່າຍໆຊະ ຄ້າຍໆກັບແບບວ່າ ລາວປູກໝາກຫຸ່ງ ຂອງປູກຂອງຝັງຢູ່ຫັ້ນ. ໂດຍ. ແລ້ວບັດນີ້ນະ ລາວຢາກມອບໂຕນີ້ນະໃຫ້ເຈົ້າເລີຍ. ໂດຍ ແບບນີ້. ແຕ່ວ່າລາວຢາກໄດ້ເງິນ. ໂດຍ. ຢາກໄດ້ເງິນນີ້ ຄືຢາກໄດ້ນຳບໍ່ຊຽງບໍ່ ຫຼືວ່າຢາກໄດ້ນຳຜູ້? ໄດ້ນຳບໍ່ຊຽງນີ້ລະ ລາວເວົ້າຢາກຂໍເດ້. ຢາກຂໍກິນ ຊື້ເຂົ້າກິນແບບນີ້. ໂອ້ ມັນກະ ໂອ້ ຢາກຍາກຢູ່ແຫຼະນ້ອງເນາະ. ໂດຍ. ເພາະວ່າໜຶ່ງມານີ້ ເລື່ອງນີ້ອ້າຍກໍບໍ່ໄດ້ຮັບຮູ້ນຳກັນນະ ຂອງປູກຂອງຝັງນີ້ຢູ່ໃສກໍແລ້ວແຕ່. ອັນນ່າ ຖ້າວ່າມີກົກໄມ້ໃຫຍ່ເທົ່າໃດກໍແລ້ວແຕ່ ຖ້າເຮົາຂາຍໄປແລ້ວ ໂດຍ ຜູ້ຊື້ນີ້ ເຮົາກໍຕ້ອງກອບກຳເປັນຂອງເຮົາຢູ່ແລ້ວ. ແຕ່ວ່ານີ້ລາວເວົ້າແບບນີ້ ລາວກໍບໍ່ໄດ້ຖືກໃດ໋. ໂດຍ ຖ້າວ່າຄືບໍ່ຢາກງ່າຍໆ ກໍໃຫ້ລາວກົນເອົາໄປປູກເລີຍຊະ. ໂດຍ ກໍຊິ ອັນວ່າຊິຂໍເງິນນຳບໍ່ຊຽງນີ້ກໍ ມັນກໍຈັກຊິເວົ້າແນວໃດເນາະ ມັນກໍບໍ່ໄດ້ແລ້ວ. ໂດຍ ມີແຕ່ວ່າຄັນວ່າເປັນໃຈກໍມີແຕ່ໄປຂໍນຳຜູ້ທີ່ຂາຍພຸ້ນເນາະ. ໂດຍ ມັນຍັງຖືກເນາະ. ແບບເຮົາເວົ້າແບບນີ້ ຄັນຢາກຂໍກໍຢາກຂໍນຳລາວຂາຍດິນເດ້. ຕ້ອງເອົານຳຜູ້ນັ້ນພຸ້ນ ມັນຈັ່ງຖືກ. ລາວເວົ້າແບບເຮົາແບບນີ້ ກໍເຮົາຢາກບອກເຈົ້າແບບນີ້. ເຮົາເວົ້າກໍເຮົາເວົ້າແບບ ແມ່ນ ລາວຊື້ດິນກໍລາວໃຫ້ ລາວແບ່ງ. ເພາະວ່າ ເຮົາຍາກອ້າຍເອີຍ ແບບເຮົາບໍ່ມີພໍ່ບໍ່ມີແມ່ ຢູ່ບ່ອນໃດກໍທຸກ ທຸກ ທຸກ ຄືເກົ່າ. ນ້ຳຕາເຮົາມື້ວານນີ້ເຮົາຢາກໄຫຼເດ້ ເຮົາອົດ. ມີແຕ່ວ່າຫັ້ນແຫຼະ ບໍ່ມີເງິນໃຫ້ ມີແຕ່ໃຫ້ລາວກົນເອົາໄປປູກໄປຝັງທາງອື່ນຊະເດີ. ໂດຍ ເປັນກົກກ້ວຍເປັນຫຍັງຕ່າງໆ ຕັ້ງແຕ່ມື້ອື່ນໃຫ້ລາວກົນໄປໂລດ. ໂດຍ ແຕ່ວ່າຊິມາເອົາເງິນນຳບໍ່ຊຽງ ຫຼືວ່າອັນນີ້ນະ ບໍ່ຊຽງບໍ່ມີໃຫ້ໄດ້ເດີ. ໂດຍ ເພາະວ່າມັນຄົນລະຢ່າງກັນນະນະ. ໂດຍ ເນາະ. ໂດຍ ນອກຈາກຜູ້ອ້າຍລາວຜູ້ຂາຍດິນໃຫ້ລາວຢາກມີນ້ຳຈິດນ້ຳໃຈກະລາວເອົາໃຫ້ລາວເນາະ. ໂດຍ ດຽວເຈົ້າກໍເອົາກົກອັນນີ້ບາດນີ້. ໂດຍ ແບບຄືເຮົາເວົ້າກັນ ແບບຄືເຈົ້າເວົ້າແບບນີ້ນະ ເຮົາເວົ້າກັນ. ມີແຕ່ວ່າບອກລາວແບບນີ້ເດີ. ໂດຍ ລາວເວົ້າໃຫ້ເຮົາຂໍ ກໍເຮົາຂໍ. ບໍ່ ຄັນວ່າມີ ຄັນວ່າຄືເຮົາມີແບບນັ້ນອີ່ຫຼໍ ກໍຊິເອົາໃຫ້ຢູ່ເນາະ. ແຕ່ວ່າກໍມັນຄືເຮົາຮູ້ກັນນັ້ນແຫຼະພີ່ນ້ອງເນາະ ເທື່ອຊິມາເຖິງຈຸດນີ້ ທາງແມ່ນ້ອງເອິງນີ້ກໍ ຄືບໍ່ຊຽງກໍຊ່ອຍຍ່າງເລາະພຸ້ນເລາະພີ້ ກໍບໍ່ແມ່ນ ມັນບໍ່ແມ່ນແຕ່ມື້ດຽວເນາະ ມັນກໍຫຼາຍມື້ ເພາະວ່າຢາກໃຫ້ ເພາະວ່າຢາກຊ່ອຍລາວກໍ ໂດຍ ເພາະວ່າຕ່າງຄົນກໍຕ່າງເຫັນໃຈກໍຊ່ອຍກັນຫັ້ນນະ. ໂດຍ ແບບເຮົາ ອ້າຍເວົ້າ ເຮົາຮູ້ໝົດ ແບບເຮົາຢາກເວົ້າກໍເຮົາບໍ່ຮູ້ແບບນີ້ນະ. ເອົາແຫຼະ ຄັນວ່າອັນນ່າ ຟັງເບິ່ງມື້ອື່ນເນາະ. ໂດຍ ຟັງເບິ່ງມື້ອື່ນ ຖ້າວ່າຟ້າຝົນບໍ່ຕົກກະຫາຫຼັກໃຫຍ່ໆ ແລ້ວໄປຝັງເນາະ. ໂດຍ ແລ້ວກະຂອງປູກຂອງຝັງໃຫ້ເຂົາເຈົ້າກົ່ນເອົາເດີ. ໂດຍ ບໍ່ມີຫຼັກເລີຍ ເອົາຢູ່ໃສ? ເອົານີ້ເດ້ ນີ້ຫຼັກນີ້ເດ້. ເອີ ຫຼັກພື້ນນີ້ບໍ່? ຫຼັກພື້ນນີ້ກໍໄດ້. ແຕ່ວ່າຊິເອົາຫຼັກປູນຫຼັກຫຍັງກໍຈັ່ງວ່າກັນ ມັນຕ້ອງໃຊ້ເວລາເທົ່ານັ້ນເນາະ. ໂດຍ ມັນກໍຕ້ອງຊື້ນຳ. ໂດຍ ມັນຕ້ອງຊື້ແຫຼະ ມັນຊິເວົ້າເລື່ອງເງິນຫັ້ນແຫຼະເນາະ. ໂດຍ ເອົາໂຕໃຫຍ່ນີ້ໄປຝັງໄວ້ກ່ອນ ຢ້ານເດັກນ້ອຍໄປກົ່ນໄປຫຍັງຫັ້ນນະ. ໂດຍ ມັນຈັ່ງຊິບໍ່ໄດ້ແທກຫຼາຍເທື່ອ. ໂດຍ ຝັງລົງເລິກໆໂລດ ເອົາປະມານພຽງຫົວເຂົ່ານີ້. ໂດຍ ໃຫ້ຢ້ານເດັກນ້ອຍໄປກົ່ນໄປຫຍັງນະ ອັນນີ້ກໍແນວຝັງເລິກແຫຼະ ເຂົາເຈົ້າຫຼິ້ນນີ້ ມັນຊິບໍ່ຫຼຸດຫັ້ນນະ. ໂດຍ ເຈົ້າໄປຝັງຕາມນັ້ນແຫຼະເດີ. ໂດຍ ຫຼືວ່າຖ້າວ່າຝົນບໍ່ຕົກແລ້ວ ຊິມາເບິ່ງນຳອີກມື້ອື່ນ. ໂດຍ ເຮົາແບບເຮົາກົ່ນກ່ອນໄດ້ບໍ່? ຮະ? ກົ່ນກ່ອນໄດ້ບໍ່? ເຮົາກົ່ນກ່ອນ. ເອີ ກະວາງເບິ່ງ ຄັນວ່າຟ້າຝົນບໍ່ຕົກ ບໍ່ເຊີງກໍຊິເຂົ້າມາແຕ່ເຊົ້າແລ້ວ. ໂດຍ ຊິເອົາຫຼັກນີ້ໄປເບິ່ງຝັງນຳກັນໃໝ່ຫັ້ນນະ. ໂດຍ ກໍບໍ່ຍາກດອກ ແຕ່ວ່າຢາກໃຫ້ຫຼັກໃຫຍ່ໆ ແບບວ່າຝັງເລິກໆແດ່ຈັກໜ້ອຍ. ໂດຍ ເພາະວ່າຢ້ານເດັກນ້ອຍ ຫຼືວ່າຄົນມາກົ່ນມາຫຍັງຫັ້ນແຫຼະເນາະ ເພາະເຂົາເຈົ້າບໍ່ຮູ້ວ່າຫຼັກແຫຼນດິນ ຕາດິນຫຍັງຕ່າງໆຫັ້ນນະ. ເອີ ມີແຕ່ວ່າຂອງປູກຂອງຝັງກໍໄດ້ ໃຫ້ເຂົາເຈົ້າກົ່ນໄປເລີຍ ຮົ້ວເຮ້ຍຫຍັງຫັ້ນເດີ ມ້າງອອກເບິດເລີຍ. ໂດຍ ເຮົາຊິໄດ້ ອັນນ່າ ທຳຄວາມສະອາດເນາະ. ໂດຍ ທຳຄວາມສະອາດໃຫ້ເລີນມັນໂລ່ງເປົ່າເລີຍ. ໂດຍ ໃຫ້ມັນໂລ່ງເປົ່າເລີຍຊະເນາະ. ໂດຍ ກໍຂອງປູກຂອງຝັງກໍໃຫ້ເພິ່ນມາກົ່ນເອົາ. ໂດຍ ໃຫ້ເອົາເງິນໃຫ້ນີ້ ບໍ່ມີເງິນໃຫ້ແລ້ວເຮີ້ຍເນາະ. ເອີ ຍອມເງິນແລ້ວພີ່ນ້ອງເອີຍເນາະ. ຕ່າງຄົນກໍຕ່າງເຫັນໃຈກັນນັ້ນແຫຼະ ທາງນີ້ກໍຊ່ອຍທາງນີ້ ວ່າທາງນັ້ນກໍຢາກໄດ້ ບາດນີ້ກໍຈັກຊິແນວໃດ. ນີ້ແຫຼະ ຄືຈັ່ງຊີ້ແຫຼະນີ້ ຟ້າຝົນຕົກຢູ່ກໍນັ່ງຄຸຍນຳກັນຈັ່ງຊີ້ແຫຼະນີ້ ພີ່ນ້ອງ ຂ້າງຫຼັງນີ້ປຽກເບິດແຫຼະ ຈັກຊິແນວໃດ. ຫຍັງກະເນາະ ມັນກໍຕ້ອງເຫັນໃຈກັນເບິດຫັ້ນແຫຼະພີ່ນ້ອງເອີຍ. ເນາະ ເອົາ ກໍຖືວ່າ ເອົາ ກໍຊິໂລ່ງອົກໂລ່ງໃຈແລ້ວບາດນີ້ເນາະ. ໂດຍ ບໍ່ຕ້ອງຫອບພຸ້ນຫອບພີ້. ໂດຍ ໃບນັ້ນຍັງບໍ່ທັນໄດ້ເອົາມາບໍ່? ໃບຫຍັງ? ໃບທີ່ດິນນະ. ຍັງ. ຍັງບໍ່? ໂດຍ ເອີ ນຳເອົາໄດ້ ຕັ້ງເທື່ອພໍ່ລຸງລາວລືມໄດ້ເດີ. ໂດຍ ທາງໃນບ້ານລາວລືມກໍ ໂດຍ ເພິ່ນວ່າມັນມີໃບດຽວຊ້ຳ. ໂດຍ ແລ້ວກໍບໍ່ໄດ້ຖ່າຍຮູບໄວ້ຊ້ຳ ໃຫ້ລາວປະທັບຕາ ແລ້ວກໍຈັ່ງມາຖ່າຍຮູບໄວ້. ໂດຍ ເນາະ ແລ້ວກໍຈັ່ງອັນນ່າ ອັນນີ້ແຫຼະພີ່ນ້ອງເອີຍ ເກັບໄວ້ດູແລດີໆ ບາດນີ້. ໂດຍ ມັນເຫ່ຍມາມັນກໍຍາກເນາະ. ໂດຍ ໂອ້ຍ ເລີຍແຕ່ເຊົ້ານີ້ ຄືນ້ອງກໍໃຈ ແບບໃຈເຮົາກໍອ່ອນເດ້ ຢາກໄຫ້ ຢາກໄຫ້ເດ້ ນ້ຳຕາຢາກໄຫຼ ເຮົາອອດຕະຫຼອດນະ ເຮົາອອດ. ຢູ່ນີ້ເດ້ຊະ? ໂດຍ ຢູ່ນີ້ສະບາຍໃຈແລ້ວບໍ່? ສະບາຍແລ້ວ. ເອີ ມື້ເຊົ້ານີ້ຢາກອຸກໃຈບໍ່? ໂດຍ ອຸກໃຈ. ອຸກໃຈເລື່ອງຫຍັງຫັ້ນນະ? ເລື່ອງລາວເວົ້ານີ້ນະ. ເລື່ອງ ໂດຍ ຄົນ ອັນທີ່ເພິ່ນເວົ້າກ່ອນຊື້ດິນນັ້ນບໍ່? ໂດຍ. ອໍ ເອີ ກະ ມັນກະບໍ່ມີຫຍັງສະເໝີຕົ້ນສະເໝີປາຍຫຼອກເນາະ ມັນກະ ໂດຍ ມີແນວຫຍັງມາຂັດຂ້ອງແດ່ຈັກໜ້ອຍແຫຼະ ໂດຍ ແຕ່ວ່າມັນກະຜ່ານພົ້ນໄປແລ້ວເນາະ. ໂດຍ ແຕ່ວ່າຖ້າເຮົາຊິຢູ່ຫັ້ນ ຄືວ່າເພິ່ນ ຄົນແຖວຮອບຂ້ອງນັ້ນເພິ່ນບໍ່ໃຫ້ປັບເນາະ. ຄືເຮົາລະ ຄືຢູ່ກັບຜົວລະຄືກັນ ຜົວຢາກດ່າໃສ່ເຮົາ ຢາກໄຫ້ແບບນີ້ລະ ໃຈເຮົາອ່ອນແນ່ ນີ້ກໍຄືກັນ ເຮົາຢາກ ບໍ່ໄດ້ເວົ້າບໍ່ໄດ້ວ່າ ມີແຕ່ຢາກໄຫ້ນີ້ເນາະ. ບໍ່ ອັນວ່າ ແຕ່ວ່າທີ່ດິນນີ້ ຄືວ່າເພິ່ນແຖວຄົນຮອບໆຂ້າງເຮືອນນະ ເພິ່ນກໍບໍ່ໃຫ້ປັບເນາະ. ໂດຍ. ບໍ່ປັບກໍບໍ່ເປັນຫຍັງດອກ ດິນມັນງາມຢູ່. ໂດຍ. ມີແຕ່ວ່າເຮົາທຳຄວາມສະອາດ ເຄຍຂີ້ຫຍົກຂີ້ເຫຍື້ອມາຈູດ ແລ້ວກໍໄດ້ແລ້ວເນາະ. ໂດຍ. ເພາະດິນມັນພຽງແລ້ວ ເພາະວ່າມັນບໍ່ໄດ້ໂກນບໍ່ໄດ້ຫຍັງຫັ້ນນະ. ໂດຍ. ເອີ ເພາະວ່າເຂົາເຈົ້າຂ້າງຮອບເຮືອນກໍຢ້ານວ່າປັບດິນ ຢ້ານວ່າມັນຂີ້ດິນຖົມເຮືອນຫຍັງເຂົາເຈົ້າເນາະ ກໍບໍ່ຕິ ພີ່ນ້ອງ ມັນພື້ນທີ່ມັນກະເພື່ອຮູ້ກັນ ແລະ ມັນກະບໍ່ກວ້າງ ບໍ່ ມັນຄືໂລ່ງແບບຄືເຮົາຢູ່ນີ້ອີກແນວໜຶ່ງເນາະ. ໂດຍ. ມັນກະຊິໄຄຢູ່. ໂດຍ. ນີ້ມັນແບບບໍ່ກວ້າງນະ. ເນາະ ວ້າຍ ຂ້າງຫຼັງນີ້ປຽກເບິດເລີຍ ປຽກເບິດເລີຍ ກົ້ນນີ້ ພີ່ນ້ອງເອີຍ ໂພດອີ່ຫຼີນີ້ເນາະ. ບໍ່ໄດ້ເຊົາ ບໍ່ໄດ້ຢຸດຈັກນີ້ ຍັງບຳ ໂດຍ ບຳລົງຢູ່ນີ້. ໂດຍ. ເມື່ອຍເດ້. ເຮົາຂອບຄຸນ ຂອບຄຸນກໍບໍ່ໄດ້ ໝົດແດ່ ຂອບໃຈເດ້ ຂອບໃຈ FC ເດ້ ແບບໃຈຕື່ນເຕັ້ນແບບນີ້ເນາະ. ໂດຍ ໃຈກໍຫຍຸ້ງຍາກເດ້. ບໍ່ມີ. ເອົ້າ ຊະເນາະ ຫັ້ນລະ ນີ້ແຫຼະພີ່ນ້ອງເອີຍ ຟ້າຝົນກໍຕົກ. ໂດຍ ມີແຕ່ວ່າມື້ອື່ນເນາະ. ໂດຍ. ດຽວບໍ່ຊຽງຊິເຂົ້າມາໃໝ່. ໂດຍ. ຊິເຂົ້າມາໃໝ່ ແລ້ວກະມາເບິ່ງຜັງຫຼັກໃໝ່ຫັ້ນແຫຼະເນາະ ໂດຍ ໃຫ້ມັນໃຫຍ່ໆກວ່າເກົ່າແດ່ເນາະ. ໂດຍ ອັນນີ້ມັນກະເຮົາຜັງພໍຄ່າວໆກ່ອນພີ່ນ້ອງ ເພາະວ່າເວລາຫັ້ນແຫຼະເນາະ ຄັນຊິວ່າຊື້ແລ້ວປັບນີ້ບໍ່ພໍ 20 ນາທີຝົນຕົກລົງມາ. ໂດຍ. ດີແຕ່ວ່າຊື້ແລ້ວ. ໂດຍ ພີ່ນ້ອງເອີຍ ມື້ນີ້ກະນີ້ຄືຊີ້ແລ້ວນີ້ ຝົນຕົກຢູ່ ຝົນຕົກເປຍກໆເລີຍນີ້ພີ່ນ້ອງເອີຍ. ໂອ້ຍເນາະ. ນີ້ກະບ່າວລຸງເພີ່ມມາເດ້. ອໍ ມາ ຈັ່ງໄດ້ເສື້ອເຈົ້າມາ. ເຮົາໄປອາບນ້ຳລຸງເພີ່ມ. ໂດຍ. ຢູ່ເຮືອນນາງແສງ. ມາແຕ່ວ່າບໍ່ໄດ້ໄປເບິ່ງທີ່ດິນຊ້ຳບໍ່? ບໍ່. ຝົນຕົກເນາະ. ໂດຍ ຝົນຕົກແຮງເລີຍ. ບໍ່ເປັນຫຍັງ ຄັນວ່າຝົນເຊົາແລ້ວຈັ່ງ ເພາະວ່າຕໍ່ໄປນີ້ເຮົາອາດຈະໄດ້ຢູ່ພຸ້ນຢູ່ແລ້ວບັດນີ້ເນາະ. ໂດຍ ອາດຈະໄດ້ຕິດຕາມຢູ່ພຸ້ນແລ້ວພີ່ນ້ອງເອີຍ. ໂດຍ ບໍ່ໄດ້ນັ້ນລະ ແຕ່ວ່າກະໃຈເຢັນໆເນາະ ວ່າຊິ ໂດຍ ມີຫຍັງແດ່ພີ່ນ້ອງເນາະ. ອັນນີ້ກະເຮົາຊິໃຫ້ອັນນ່າບອກກ່ອນກໍເປັນໄປບໍ່ໄດ້ນະ. ໂດຍ ກໍຂຶ້ນຢູ່ກັບຜູ້ເບິ່ງຜູ້ແຍງ. ໂດຍ. ໂອ້ຍ ປຽກເບິດແລ້ວພີ່ນ້ອງ ບໍ່ໄຫວແລ້ວນີ້ ເສື້ອຂ້າງຫຼັງນີ້. ໂອ້ ດີໆ ນີ້ເນາະ ນີ້ກໍໄດ້ ຕົກໃຈເດ້ ໝຸ່ນມາຂ້າງຫຼັງ ຂ້ອຍນຶກວ່າບໍ່ຊ່າງ. ເອີຍເນາະ ເອົາແຫຼະເນາະ ເຮັດແນວຢູ່ແນວກິນບາດນີ້ເດີ. ໂດຍ ຈັ່ງວ່າກັນມື້ອື່ນນີ້ເຂົ້າມາໃໝ່ເນາະ. ໂດຍ. ເອົາ ມີແຕ່ວ່າລ່ຳລາກ່ອນ ສະບາຍດີທາງອັນນ່າປ້າລຸງ FC ເນາະ. ໂດຍ ສະບາຍດີ. ເອົາ ພີ່ນ້ອງເອີຍເນາະ ຫັ້ນແຫຼະ ຕິດຕາມ ຝາກເປັນກຳລັງໃຈໃຫ້ລາວເນາະ ພີ່ນ້ອງເອີຍ ຍິນດີນຳລາວເນາະ ມີທີ່ດິນທີ່ທາງແຫຼະ. ໂດຍ. ໂອເຄ ໂອເຄເນາະ ພີ່ນ້ອງເນາະ ທາງຫຼັງນີ້ປຽກເບິດແດ່. ເອົາ ແມ່ນ້ອງເອິງ ເອົາໄມ້ມາໃຫ້ແດ່. ເດີ ພີ່ນ້ອງເອີຍ ເອົາ ເຮັດຢູ່ເຮັດກິນໂລດບາດນີ້ເນາະ. ອຶບ ໂອ້ ໂອ້ ປຽກເບິດກົ້ນຂ້ອຍ ໂພດດີໆ ອັນນີ້ເນາະ. ເອົາ ເອົາແຫຼະພີ່ນ້ອງເນາະ ທ້າຍຄລິບຄືເກົ່າຄືເດີມເດີພີ່ນ້ອງເດີເນາະ. ເອົາ ລ່ຳລານຳກັນເດີບາດນີ້ເນາະ ຖ້າວ່າມີຫຍັງເພີ່ມເຕີມກໍຈັ່ງມາວ່າມາຄຸຍມາແຈ້ງນຳກັນອີກເນາະ. ມື້ນີ້ບໍ່ໄດ້ເຂົ້າໄປຫາທາງອັນນ່ານ້ອງຄຳດີຊ້ຳພີ່ນ້ອງເນາະ ວ່າຟ້າຝົນອາກາດນີ້ແຫຼະພີ່ນ້ອງເນາະ ມັນຄ່ຳໄວແລ້ວກະມັນມືດໄວເນາະພີ່ນ້ອງ ທຳໃຫ້ເຮົາກະບໍ່ສາມາດໄປຕໍ່ໄດ້ເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຝາກພີ່ຝາກນ້ອງຕິດຕາມເບິ່ງນຳກັນອີກເດີພີ່ນ້ອງເດີເນາະ. ເອົາ ບາຍບາຍເດີພີ່ນ້ອງເດີ ລາໄປແລ້ວເນາະພີ່ນ້ອງເນາະ ສະບາຍດີ ສະບາຍດີ.